ສາວອນກໍເປັນຄົນລາວຄົນໜຶ່ງ ກໍເລີຍອອກມາປົກປ້ອງເນາະ ຊຸດລາວເຮົາ ບໍ່ໃຫ້ເຄມໄປ ບໍ່ໃຫ້ລັກໄປ ບໍ່ໃຫ້ຂະໂມຍໄປ ມາປະກາດໃຫ້ໂລກຮູ້ເລີຍວ່ານີ້ຄືຊຸດລາວ ແລະ ຂໍອະນຸຍາດເນາະ ປົກປ້ອງຊຸດລາວ ຊຸດປະຈຳຊາດຂອງລາວ. ນີ້ຄືຊຸດລາວ. ເຈົ້າບໍ່ໄດ້ຮູ້ເລິກ ບໍ່ໄດ້ຮູ້ຕື້ນ ພຽງແຄ່ເຫັນບ້ານເພິ່ນໃສ່ແລ້ວງາມ ແລ້ວຢາກໄດ້ ກໍເລີຍມາເຮັດລອກລຽນແບບ ກັອບປີ້ມາໃສ່ ແຄ່ນັ້ນ ເຂົາບໍ່ໄດ້ຮ້ອງວ່າເຈົ້າເປັນເຈົ້າຂອງເນາະ. ຢຸດຊະເດີ ອັນເລື່ອງເຄມໆນີ້ນະ ຂະເໝນເນາະ. ດຽວຈັກໜ້ອຍຕໍ່ໄປເພິ່ນຊິບໍ່ຮ້ອງວ່າປະເທດຂະເໝນ ເພິ່ນຊິຮ້ອງວ່າປະເທດເຄມ. ເບິ່ງແລ້ວກໍໜ້າສົງສານ ບໍ່ມີຫຍັງເປັນຂອງຕົວເອງ ເຄມຂອງປະເທດນັ້ນຂອງປະເທດນີ້ ແລ້ວບອກວ່າຂອງຕົວເອງ ໜ້າສົງສານ ປ່ວຍຈິດ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນມາເບິ່ງປະເທດເຄມ ບໍ່ແມ່ນ ປະເທດຂະເໝນເນາະທຸກຄົນ ທີ່ເພິ່ນເຄມຊຸດລາວບາດນີ້ນະທຸກຄົນ. ສາວອນກໍເຄີຍເຫັນແຕ່ຂ່າວວ່າຂະເໝນເຄມຊຸດໄທ ມື້ນີ້ມາເຄມຊຸດລາວຊະงั้ນ. ເຮີ້ຍ ປະເທດຂະເໝນເພິ່ນບໍ່ມີຊຸດປະຈຳຊາດຂອງຕົວເອງຫວາທຸກຄົນ? ເປັນຫຍັງຈຶ່ງມາເອົາຊຸດລາວໄປເປັນຊຸດປະຈຳຊາດຂອງຕົວເອງ ແລະ ບອກວ່າເປັນຊຸດປະຈຳຊາດຂອງຕົວເອງ? ມັກຢາກໄດ້ຊຸດປະຈຳຊາດຂອງລາວຂະໜາດນັ້ນເລີຍຫວາ? ເຫັນສາວລາວໃສ່ແລ້ວງາມແມ່ນບໍ່ ຈຶ່ງຢາກໄດ້ເນາະ? ຢາກໄດ້ໃຫ້ຕາຍກໍບໍ່ແມ່ນຂອງຕົວເອງເດີ ຊິໃສ່ໃຫ້ສວຍໃຫ້ງາມຂະໜາດໃດກໍບໍ່ຄືສາວລາວໃສ່ ເພາະຊຸດນີ້ເປັນຊຸດປະຈຳຊາດຂອງຄົນລາວເນາະ. ເປັນຊຸດທີ່ຄົນລາວໃສ່ມາໂດຍຕະຫຼອດ ບໍ່ວ່າຈະເປັນງານດອງ ເຂົ້າວັດ ຫຼືວ່າເປັນງານແບບທາງການເນາະ ຈັ່ງຊີ້ ຄົນລາວຈະໃສ່ທຸກງານທຸກເທດສະການ ໃສ່ຕະຫຼອດເລີຍແຫຼະເນາະ. ຢາກໃຫ້ທຸກຄົນເນາະໄປເບິ່ງໃນຄລິບວ່າຈະເປັນແນວໃດທຸກຄົນ. ກ່ອນອື່ນເນາະ ສາວອນກໍຕ້ອງຂໍອະນຸຍາດໂດຍເຈົ້າຂອງຄລິບ ແລ້ວກໍບຸກຄົນໃນຄລິບນຳ ທີ່ສາວອນເອົາຄລິບມາເຜີຍແຜ່ແບບນີ້ເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍນະຄະ. ສາວອນຂໍອະນຸຍາດເນາະເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ເບິ່ງໄດ້ເຫັນໄດ້ຮູ້ວ່າ ຊຸດປະຈຳຊາດຕໍ່ໄປນີ້ບໍ່ແມ່ນຊຸດຂອງຂະເໝນ ແຕ່ເປັນຊຸດປະຈຳຊາດຂອງປະເທດລາວເຮົາທຸກຄົນ. ໄປເບິ່ງໃນຄລິບພ້ອມໆກັນເລີຍ. ช่วงนี้นะคะ มีอินฟูหลายท่านออกมาพูดถึงการใส่ชุດประจำชาติของ สปป ลาว ของคนประเทศหนึ่งนะคะ ອັນນີ້ຊຸດລາວ ເນາະ แล้วก็ไม่ให้เครดิต ຢູ່ທີ່ຫຼວງພະບາງ ຍອມໄດ້ກໍຢ່າໄປຍອມนะคะ สู้ค่ะ ทุกคนช่วยเดาๆดูหน่อยว่านี่คือชุดลาวหรือว่าชุดแคนโบเดีย ทุกคน ชุดลาว มาคอมเมนต์บอกว่าอันนี้คือชุดของคนกัมพูชาดู ຊຸດລາວ 100 ພັນລ້ານເປີເຊັນ. ອັນນີ້ເປັນຊຸດຂອງຄົນລາວนะคะ ທີ່ໄປງານແຕ່ງງານนะคะ ຕາມປະເພນີຂອງ ເກົ້າຜົມບ່ຽງແພ. วันนี้เขมรก็ได้มาโชว์ชุดประจำชาติเขมรที่มาจากกำแพงอีกแล้วนะครับ ໂອ້ໂຫ มาในธีมของนางงามนะครับผม มาใส่ชุดประจำชาติ ເອີຍ ບໍ່ອາຍບໍ່? ข้างกำแพง เป็นไงล่ะ อิจฉาไหมพวกเสียม เพราะแต่ว่าชุดมันคุ้นๆนะ พร้อมทั้งได้มีแคปชั่นของ ตลก เขมรบอกว่าเป็นไงล่ะ สวยที่สุดเลยเขมรเนี่ย เป็นไง ไม่ได้มีแค่นี้ เขมรหลายคนก็เข้ามาคอมเมนต์บอก โอ้โห คนเขมรนี่คือสวยจัด ชุดประจำชาติเขมรนี่มันสวยແທ້ໆ ສວຍແທ້ໆ ບ້າເຫຼືອ ນັ້ນມັນຊຸດຢ່າງເປັນທາງການຂອງປະເທດ ລາວ ຊຸດລາວຈ້າ. ແລ້ວນີ້ເຄມມາເຖິງລາວເລີຍເນີ່ຍ. ທຸກຄົນເປັນແນວໃດ? ໃຜເຫັນໃຜກໍຮູ້ວ່ານີ້ຄືຊຸດລາວ. ບໍ່ອາຍເດ້ບໍເນາະ? ເຄມແມ້ກະທັ່ງຊຸດລາວທຸກຄົນ. ຕາຍ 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 ຕາຍ. ຢາກບອກໃຫ້ຮູ້ເດີເນາະ ຄົນຂະເໝນທີ່ວ່າເຄມຊຸດລາວຫັ້ນນະເນາະ ຄົນທີ່ບໍ່ໄດ້ເຄມກໍບໍ່ເປັນຫຍັງເນາະ ແຕ່ວ່າຄົນທີ່ແບບວ່າເຄມ ຫຼື ຈົງໃຈໃສ່ຊຸດ ແລ້ວໄປບອກວ່າຊຸດນີ້ເປັນຊຸດປະຈຳຊາດຂອງຂະເໝນ ຢາກບອກໃຫ້ຮູ້ເນາະວ່ານີ້ເປັນຊຸດລາວມາຕັ້ງແຕ່ໃດມາ ຫຼາຍສິບປີແລ້ວ ບໍ່ໄດ້ເພິ່ງມາໃສ່ສອງສາມມື້ມານີ້ເນາະ. ຊຸດລາວ ເກົ້າຜົມບ່ຽງແພ ຜ້າສິ້ນ ຜ້າໄໝລາວເນາະ ຢູເນສໂກຍັງຍົກຮັບຮອງໄວ້ເປັນມໍລະດົກໂລກແລ້ວຈ້າ. ລາຍຜ້າສິ້ນ ລາຍນາກ ເປັນມໍລະດົກໂລກເນາະ ຜ້າສິ້ນລາວ ຜ້າໄໝລາວ ແລ້ວຂະແມເນາະ ເພິ່ງຫາກໍມາເຫັນໃສ່ໃນຊ່ວງ ປະມານອາທິດ ຫຼື 2 ອາທິດນີ້ແຫຼະເນາະ ທີ່ສາວອນໄດ້ເຫັນຂ່າວນີ້ຫັ້ນນະ. ໂອ້ໂຫ ທຸກຄົນ ປະເທດເພິ່ນບໍ່ມີຫຍັງເປັນຂອງຕົວເອງອີ່ຫຼີ. ສາວອນເຫັນແລ້ວກໍແບບ ໂອ້ຍ ໜ້າສົງສານ. ເຄມປະເທດນີ້ທີ ປະເທດນັ້ນທີ ຂອງຕົວເອງເດ ຄືບໍ່ເອົາມາອວດ ເອົາມາໂຊ ເອົາມາອ້າງ ເອົາມາໃຫ້ຊາວໂລກໄດ້ເຫັນ ສະແດງເຖິງຕົວຕົນ ຄວາມເປັນຊາດ ຄວາມເປັນຂະເໝນອອກມາ. ອັນນັ້ນທົ່ວໂລກເຂົາກໍຍົກຍ້ອງເນາະ. ບໍ່ແມ່ນເຈົ້າຊິໄປເຄມຂອງຄົນນີ້ຂອງຄົນນັ້ນ ແລ້ວມາບອກວ່າເປັນຂອງຕົວເອງ. ບໍ່ຕ່າງກັບໂຈນເລີຍ. ນີ້ມັນໂຈນຊັດໆ. ບໍ່ຮ້ອງວ່າເຄມແຫຼະທຸກຄົນ, ໂຈນ. ເປັນແບບນີ້ນະ ຮ້ອງໂຈນ. ໃຜໆກໍຮູ້ວ່ານີ້ຄືຊຸດລາວເນາະ. ໃສ່ຜ້າສິ້ນໄປງານແຕ່ງງານດອງ, ເຂົ້າວັດຟັງທຳ, ເຂົ້າວັດເຂົ້າວາ ຕັ້ງແຕ່ໃດມາ. ແລ້ວບໍ່ອາຍຫວາ ທີ່ມາບອກວ່າເປັນຂອງປະເທດຂະເໝນ? ໜ້າສົງສານເນາະ. ໃຫ້ຂໍ້ມູນຊາວໂລກແບບຜິດໆ. ເຮີ້ຍເນາະທຸກຄົນ, ເມື່ອຍໃຈກັບປະເທດນີ້ອີ່ຫຼີ. ສາວອນກໍເຄີຍເຫັນເຄມຊຸດໄທເນາະທຸກຄົນ, ເຄມຊຸດໄທ, ເຄມວັດທະນະທຳໄທ. ບໍ່ຄິດວ່າຈະມາເຄມຊຸດລາວ. ໂອ້ໂຫ ເນາະ, ເຄມຄົນນີ້ທີ ຄົນນັ້ນທີ ຄົນໂນ້ນທີ ຂອງຕົວເອງໄມ່ມີ. ແລ້ວບອກວ່າເປັນຂອງຕົວເອງ, ເຂົາຮຽກໂຈນເນາະ. ໂອ້ຍ ໜ້າສົງສານທຸກຄົນເອີຍ. ທຸກຄົນມີຄວາມຄິດເຫັນແນວໃດ? ສາວອນເຫັນແບບນີ້ກໍອົດໃຈບໍ່ໄດ້, ເພາະວ່າສາວອນກໍເປັນຄົນລາວຄົນໜຶ່ງເນາະ ທີ່ຮັກວັດທະນະທຳຂອງເຮົາ ຂອງລາວເຮົາເນາະ ທີ່ສືບທອດກັນມາຢ່າງຍາວນານ ແຕ່ລຸ້ນປູ່ລຸ້ນຍ່າເນາະ ບັນພະບຸລຸດຂອງເຮົາ. ແລ້ວຈະໃຫ້ມາເຄມເອົາງ່າຍໆແບບນີ້ບໍ່ໄດ້ເນາະ. ສາວອນກໍເປັນຄົນລາວຄົນໜຶ່ງ ກໍເລີຍອອກມາປົກປ້ອງເນາະ ຊຸດລາວເຮົາ. ບໍ່ໃຫ້ເຄມໄປ, ບໍ່ໃຫ້ລັກໄປ, ບໍ່ໃຫ້ຂະໂມຍໄປ. ມາປະກາດໃຫ້ໂລກຮູ້ເລີຍວ່ານີ້ຄືຊຸດລາວ, ຊຸດປະຈຳຊາດຂອງລາວ ມາໄດ້ຫຼາຍສິບປີແລ້ວເນາະ. ເຈົ້າຊິມາເຄມແບບນີ້ບໍ່ໄດ້ເດີເນາະ. ຊິມາເຄມ ຊິມາລັກເອົາງ່າຍໆແບບນີ້ບໍ່ໄດ້ນະ. ເຖິງວ່າເຈົ້າຊິໄປໃສ່ຊຸດ ຊິໄປຕັດຊຸດໃສ່ໃຫ້ງາມສ່ຳໃດເນາະ, ເຈົ້າກໍບໍ່ໄດ້ຮູ້ທີ່ໄປທີ່ມາຂອງຜ້າໄໝລາວແທ້ໆເນາະ, ແລ້ວກໍບໍ່ໄດ້ຄືຄົນລາວໃສ່. ເຄມຊຸດໄທນະ ຍັງໃສ່ບໍ່ຖືກເລີຍ. ເຫັນບໍ່ທຸກຄົນ ທີ່ອັນເພິ່ນເອົາໃສ່ ອັນສາວອນເຫັນຮູບຂອງສາວຂະເໝນເນາະ ແຕ່ງຊຸດໄທ ແຕ່ໃສ່ຊຸດກໍຍັງບໍ່ຖືກທຸກຄົນ. ອັນທີ່ເພິ່ນເອົາກ່ຽວຫູຫັ້ນນະ ເອົາມາໃສ່ພີ້. ໂອ້ຍ ຕາຍ. ນີ້ແຫຼະ ບໍ່ແມ່ນເຈົ້າຂອງທີ່ແທ້ຈິງ, ເຮັດຈັ່ງໃດມັນກໍບໍ່ແມ່ນເນາະ. ເພາະເຈົ້າບໍ່ຮູ້ທີ່ໄປທີ່ມາ, ເພາະເຈົ້າບໍ່ຮູ້ວ່າແບບນີ້ໃສ່ຈັ່ງໃດ, ພື້ນຖານໂຕນີ້ເປັນແບບໃດເນາະ, ລາຍນີ້ໝາຍເຖິງຫຍັງ ຫຼືວ່າໃສ່ອັນນີ້ໝາຍເຖິງຫຍັງ, ສື່ສານເຖິງຫຍັງ. ເຈົ້າບໍ່ໄດ້ຮູ້ເລິກ ບໍ່ໄດ້ຮູ້ຕື້ນ, ພຽງແຄ່ເຫັນບ້ານເພິ່ນໃສ່ແລ້ວງາມ ແລ້ວຢາກໄດ້ ກໍເລີຍມາເຮັດລອກລຽນແບບ ກັອບປີ້ມາໃສ່. ແຄ່ນັ້ນ ເຂົາບໍ່ໄດ້ຮ້ອງວ່າເຈົ້າເປັນເຈົ້າຂອງເນາະ. ຢຸດຊະເດີ ອັນເລື່ອງເຄມໆນີ້ນະ ຂະເໝນເນາະ. ດຽວຈັກໜ້ອຍຕໍ່ໄປເພິ່ນຊິບໍ່ຮ້ອງວ່າປະເທດຂະເໝນ, ເພິ່ນຊິຮ້ອງວ່າປະເທດເຄມ. ເບິ່ງແລ້ວກໍໜ້າສົງສານ, ບໍ່ມີຫຍັງເປັນຂອງຕົວເອງ. ເຄມຂອງປະເທດນັ້ນຂອງປະເທດນີ້ ແລ້ວບອກວ່າຂອງຕົວເອງ. ໜ້າສົງສານ, ປ່ວຍຈິດເນາະ, ປ່ວຍ. ກໍຕາມຄລິບເລີຍເນາະທຸກຄົນ. ສາວອນກໍຂໍອະນຸຍາດເນາະ ເວົ້າໄປຕາມຄວາມເປັນຈິງນີ້ແຫຼະ ແລະ ຂໍອະນຸຍາດເນາະ ປົກປ້ອງຊຸດລາວ, ຊຸດປະຈຳຊາດຂອງລາວ. ນີ້ຄືຊຸດລາວເນາະ. ນັ້ນແຫຼະ ຕາມຄລິບເລີຍ. ເນາະ. ສຳລັບຄລິບນີ້ ສາວວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍສາມາດກົດປຸ່ມຊູເປີແທັງຢູ່ທາງດ້ານລ່າງໄດ້ເລີຍ. ທີ່ສຳຄັນກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.